ສະບາຍດີ. ມື້ນີ້ເຮົາຈະມາຄິດໄລ່ຄະແນນໃນໂປຣແກຣມ Microsoft Excel ຕໍ່ຈາກມື້ກ່ອນເນາະ. ໃນການຄິດໄລ່ນີ້ຈະມີ ມື້ກ່ອນນີ້ຄິດໄລ່ຮຽບຮ້ອຍແລ້ວ ຄະແນນລວມ ຄະແນນສະເລ່ຍ ຈັດທີ່ ຈັດເກຣດ. ມື້ນີ້ເຮົາຈະມາຄິດໄລ່ຄະແນນສູງສຸດ ຄະແນນຕ່ຳສຸດ ຄຳເຫັນ ຈຳນວນນັກຮຽນຊາຍ ຈຳນວນນັກຮຽນຍິງ ຈຳນວນນັກຮຽນຊາຍທີ່ໄດ້ B ຈຳນວນນັກຮຽນຍິງທີ່ໄດ້ B ຈຳນວນນັກຮຽນທີ່ໄດ້ຄະແນນຫຼາຍກວ່າ 70 ແຕ່ໜ້ອຍກວ່າ 80. ມາເລີ່ມກັນເລີຍເນາະ. ຄະແນນສູງສຸດແມ່ນຄລິກເຂົ້າມາທີ່ຕາວ່າງນີ້ ເຂົ້າໄປທີ່ Max ສູງສຸດ ລາກແຕ່ຄະແນນທຳອິດຫາຄະແນນສຸດທ້າຍ ແລ້ວກົດ Enter ແລ້ວກໍລາກເທິງລົງລຸ່ມ ໂປຣແກຣມຈະຄຳນວນໃຫ້ເອງ. ຄະແນນຕ່ຳສຸດແມ່ນເຂົ້າມາທີ່ Sum ນີ້ ແລ້ວເຂົ້າມາທີ່ Min Min ແປວ່ານ້ອຍສຸດ ລາກແຕ່ຄະແນນທຳອິດຫາຄະແນນສຸດທ້າຍ Enter ລາກລົງມາ ໂປຣແກຣມຄຳນວນໃຫ້ເອງ. ຕາມນີ້ເລີຍເນາະ C ນີ້ຄະແນນຕ່ຳສຸດ. ຄຳເຫັນນີ້ຈະຍາກໜ້ອຍໜຶ່ງ ຈະໃຊ້ສູດ if ມາຟັງຊັນ if ຄລິກຄະແນນລວມຫຼາຍກວ່າເທົ່າກັບ 91 ຈຸດ ມາຢືມ B ຫຼາຍ ຢືມ ຈຸດ ກັອບເອົາສູດເກົ່າແຫຼະ ຕົວ V ນະ ວາງ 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 ມາປ່ຽນເປັນຄະແນນ 76 61 54 76 ນັ້ນ D ຫຼາຍ D ທຳມະດາ 61 ນີ້ປານກາງ 54 ມັນອ່ອນ ມີສີ່ອັນເນາະ ໜຶ່ງ ສອງ ສາມ ສີ່ ອັດວົງເລັບສີ່ຢ່າງ ນີ້ ປ່ຽນພາສາກ່ອນ ສາມ ສີ່ Enter ເຫັນບໍ່ C ແບບປານກາງ ຕາມທີ່ເງື່ອນໄຂກຳນົດໄວ້ນີ້ C ບວກຫຍັງຕ່າງໆ ລາກມາ ນີ້ D ຫຼາຍຈະໄດ້ A ນີ້ ເຫັນບໍ່ ຕາມນີ້ແຫຼະ ຄຳເຫັນ. ນີ້ມາຊອກຫາຈຳນວນນັກຮຽນຊາຍ ຈະໃຊ້ສູດ COUNTIF ເນາະ ໃສ່ COUNTIF ເຮົາມີຄົ້ນຫາ COUNTIF ຢູ່ນີ້ ແລ້ວກໍ Go ເງື່ອນໄຂຫາຈຳນວນນັກຮຽນຊາຍ ຄລິກເຂົ້າທີ່ເທົ້ານີ້ ຮຽນຊາຍນີ້ ແລ້ວກໍລາກໄປເທິງລຸ່ມສຸດ ຈຸດ ຄລິກເຂົ້າເທົ້າຄືເກົ່າ ອັນວົງເລັບ Enter ຈຳນວນນັກຮຽນຊາຍຈະມີສາມຄົນນີ້ ບໍ່ ເທົ້າສາມຄົນ ຕາມນີ້ເລີຍເງື່ອນໄຂ. ແລະທີສອງແມ່ນເພດຍິງ ຍິງເນາະ ຄືເກົ່າແຫຼະ ສູດ COUNTIF ນີ້ ເກົ່າ ແຕ່ວ່າຕ້ອງໃຊ້ຍິງມານີ້ ນາງ ຈຸດ ນາງອີກ ອັດວົງເລັບ Enter ຈະມີເຈັດຄົນ ນາງນີ້. ມື້ນີ້ຈະມາຫາຈຳນວນນັກຮຽນຊາຍທີ່ໄດ້ B ໂຕນີ້ຈະມີສອງເງື່ອນໄຂດ້ວຍກັນ ຈະໃຊ້ສູດ COUNTIF ໂຕ F ທາງທ້າຍ ໃຊ້ ລາກມາໝົດ ຈຸດ ເຂົ້າໄປທີ່ເທົ້າ ແລ້ວກໍຈຸດອີກ ມາໂຕທີ່ສະເລ່ຍເກຣດ ໂຕເກຣດທຳມະດານີ້ ແລ້ວກໍຈຸດຫາຄົນໄດ້ເກຣດ B ນີ້ ແລ້ວກໍອັດວົງເລັບ ເອັນເຕີ. ນັກຮຽນຊາຍໄດ້ B ມີໜຶ່ງຄົນນີ້ ແຕ່ນັ້ນໄດ້ B ບວກ. ເພດຍິງກໍໃຊ້ຄືກັນ ຜູ້ຍິງນີ້ ສູດ if ນີ້ ບໍ່ແມ່ນສູດ ເຄົາເຕີ ເຄົາ if. ແຕ່ມາຄລິກແທ້ຜູ້ຍິງ ຜູ້ຍິງຢູ່ B ນີ້ກໍໄດ້ ຜູ້ຍິງຢູ່ C ນີ້ກໍໄດ້. ເຮີ້ຍ ດຽວ ລືມຈຸດ ຄລິກຜູ້ຍິງທີ່ໄດ້ B ແລ້ວກໍຈຸດອີກ ມາຄລິກໃສ່ເກຣດ ແລ້ວກໍຈຸດອີກ ມາຄລິກໃສ່ຜູ້ຍິງທີ່ໄດ້ B ນີ້ ເຫັນບໍ່? ອັດວົງເລັບ ເອັນເຕີ ຈະມີຢູ່ສອງຄົນ ຍິງໄດ້ B ມາ ນີ້ ບັດນີ້ມາຈຳນວນນັກຮຽນທີ່ໄດ້ຄະແນນຫຼາຍກວ່າ 70 ແຕ່ໄດ້ໜ້ອຍກວ່າ 80 ຈະຫາໄດ້ຈັ່ງໃດ? ໃສ່ສູດຄືເກົ່າແຫຼະ if ຫຼາຍໂຕນີ້ ໂຕນີ້ ເຄົາເຕີ if ໃສ່ຈັ່ງໃດເນາະ? ມາເບິ່ງກັນເລີຍ ເຂົ້າທີ່ຄະແນນລວມ ເຂົ້າທີ່ຄະແນນລວມແລ້ວໄປທີ່ຫຍັງເນາະ? ເຄົາເຕີ if ຄືຍາກໜ້ອຍໜຶ່ງໂຕນີ້. ແລ້ວກໍລາກລົງໝົດ ລາກລົງເທິງ ຈຸດ ມາເຢີ 70 ຫຼາຍກວ່າ 70 70 ຢືມ ປັບສູດ ຄອນໂທລ V ມື້ນີ້ຈະມາໜ້ອຍກວ່າເນາະ 80 ອັດວົງເລັບ ເຮີ້ຍ ລືມໃສ່ສູດຜິດພາດ ລືມໃສ່ຈຸດ ໂອ້ຍ ຫາເລີຍ ໄດ້ລະ ຈຳນວນທີ່ໄດ້ຫຼາຍກວ່າ 70 ແຕ່ວ່າໜ້ອຍກວ່າ 80 ຈະມີຫ້າຄົນ ມາ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ເທົ່ານີ້ກໍມີພຽງເທົ່ານີ້ ລາກ່ອນ.